ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ, ເຊິ່ງລາຍການຂອງພວກເຮົານັ້ນເປັນລາຍການທີ່ມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວທຸກໆທ່ານ ທີ່ຈະຮູ້ຈັກຄວາມຈິງ, ຈະຮູ້ຈັກຄຳຕອບໃນຊີວິດ ແລະ ຊີວິດຂອງທ່ານຜູ້ຟັງຈະຮູ້ວ່າເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ມີພະລັງ ແລ້ວກໍເປັນຊີວິດທີ່ປະສົບຜົນສຳເລັດ ແລະ ມີຄວາມປີຕິຍິນດີ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້, ຫຼາຍໆພາກສ່ວນໃຫ້ທ່ານຜູ້ຟັງ, ເຊິ່ງມີຫົວຂໍ້ໜຶ່ງທີ່ພວກເຮົາໄດ້ຮຽນຮູ້ກໍຄືວ່າ ພວກເຮົາຈະປະກາດເປັນພະຍານຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າໃຫ້ກັບຄົນອື່ນໆແນວໃດ, ທ່ານຜູ້ຟັງ. ເຊິ່ງພວກເຮົາໄດ້ຮຽນຮູ້ນຳກັນ, ບາງຄົນເຂົ້າໃຈວ່າຕົນເອງນັ້ນເປັນຄົນຊອບທຳ, ຕົນເອງນັ້ນເປັນຄົນດີ, ບໍ່ຈຳເປັນຕ້ອງເຊື່ອໃນອົງພະເຢຊູເຈົ້າ. ແຕ່ບາງຄົນພັດເຂົ້າໃຈວ່າຕົນເອງນັ້ນເປັນຄົນບາບໜາ, ເປັນຄົນບາບໃຫຍ່, ພະເຢຊູເຈົ້າຄືຈະບໍ່ອະໄພໃຫ້. ພວກເຮົາຈະປະກາດໃຫ້ກັບຄົນປະເພດນີ້ແນວໃດ? ແລ້ວກໍບາງຫົວຂໍ້ກໍຄືວ່າບາງຄົນເຊື່ອໃນວິວັດທະນາການ, ແລ້ວກໍບາງຄົນກໍຍັງເຊື່ອວ່າໂລກນີ້ບໍ່ມີພະເຈົ້າ. ພວກເຮົາຈະປະກາດໃຫ້ກັບເຂົາເຈົ້າແນວໃດ, ທ່ານຜູ້ຟັງ? ແລ້ວກໍໃນຫົວຂໍ້ທີ່ຜ່ານມາ ພວກເຮົາໄດ້ຮຽນຮູ້ນຳກັນກໍຄືວ່າ ພວກເຮົາຢາກປະກາດຂ່າວປະເສີດ, ຢາກເປັນພະຍານເລື່ອງລາວຂອງອົງພະເຢຊູເຈົ້າ, ແຕ່ປະກາດບໍ່ເປັນ, ເປັນພະຍານບໍ່ເປັນ. ພວກເຮົາຈະມີວິທີການເລີ່ມຕົ້ນແນວໃດ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ, ເຊື່ອວ່າຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງ. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮຽນຮູ້ນຳກັນອີກໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດໃຫ້ກັບຄົນໃນຄອບຄົວຂອງພວກເຮົາແນວໃດ, ທ່ານຜູ້ຟັງ. ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນກໍຄືວ່າ ຂ່າວປະເສີດໝາຍເຖິງຂ່າວດີ, ທ່ານຜູ້ຟັງ. ຂ່າວປະເສີດໝາຍເຖິງຂ່າວທີ່ໄດ້ເວົ້າເຖິງຫົນທາງທີ່ນຳມະນຸດໄດ້ຮັບຄວາມລອດພົ້ນຈາກນະລົກບຶງໄຟ, ໃຫ້ມະນຸດນັ້ນໄດ້ເປັນຄົນຊອບທຳ, ຈາກການເປັນຄົນບາບ, ເປັນຄົນທີ່ມີມົນທິນ, ກໍເປັນຄົນຊອບທຳ ແລະ ເຂົ້າໃນແຜ່ນດິນສະຫວັນ ໂດຍການເຊື່ອໃນຂ່າວປະເສີດ ເລື່ອງລາວຂອງອົງພະເຢຊູເຈົ້ານັ້ນເອງ, ທ່ານຜູ້ຟັງ. ກ່ອນອື່ນໝົດ ໃຫ້ພວກເຮົາມາຮຽນຮູ້ນຳກັນກໍຄືວ່າ ຄົນໃນຄອບຄົວຂອງພວກເຮົານັ້ນມີຄວາມສຳຄັນແນວໃດ, ທ່ານຜູ້ຟັງ, ຕໍ່ຊີວິດຂອງພວກເຮົາ. ຄົນໃນຄອບຄົວຂອງພວກເຮົາກໍເວົ້າເຖິງພໍ່ແມ່, ພີ່ນ້ອງ, ອ້າຍເອື້ອຍນ້ອງ, ລຸງປ້າອາວອາ, ນັ້ນກໍຄືຍາດຕິພີ່ນ້ອງຂອງພວກເຮົາ, ທ່ານຜູ້ຟັງ, ເຊິ່ງເປັນຄົນໃນຄອບຄົວ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຄົນໃນຄອບຄົວຂອງພວກເຮົານັ້ນ ເປັນບຸກຄົນທີ່ມີຄຸນຄ່າທີ່ສຸດໃນຊີວິດຂອງພວກເຮົາ. ດັ່ງນັ້ນ, ພວກເຮົາຕ້ອງຫ່ວງໃຍຄົນໃນຄອບຄົວຢ່າງເລິກເຊິ່ງ. ບໍ່ດັ່ງນັ້ນ, ພວກເຮົາກໍຈະເປັນຄົນທີ່ມີຄວາມບົກຜ່ອງຕໍ່ຄົນໃນຄອບຄົວຂອງພວກເຮົາ, ທ່ານຜູ້ຟັງ. ເພາະວ່າຊີວິດຂອງຄົນເຮົານັ້ນມີໂອກາດພຽງເທື່ອດຽວ. ຖ້າພວກເຮົາບໍ່ປະກາດຂ່າວປະເສີດໃຫ້ກັບຄົນໃນຄອບຄົວຂອງພວກເຮົາ, ພວກເຮົາກໍຈະເສຍໂອກາດ ແລ້ວກໍເສຍດາຍຕະຫຼອດໄປ, ທ່ານຜູ້ຟັງ. ເພາະວ່າຄົນໃນຄອບຄົວຂອງພວກເຮົາ, ຫາກເຂົາເຈົ້າບໍ່ໄດ້ຍິນຂ່າວປະເສີດ, ຫາກເຂົາເຈົ້າບໍ່ໄດ້ເຊື່ອໃນອົງພະເຢຊູເຈົ້າ, ເຂົາເຈົ້າກໍຕ້ອງຖືກຕັດສິນລົງໂທດຕົກນະລົກບຶງໄຟ, ເຊິ່ງເປັນຄວາມທົນທຸກທໍລະມານຕະຫຼອດໄປ, ທ່ານຜູ້ຟັງ. ດັ່ງນັ້ນ, ການປະກາດຂ່າວປະເສີດຈຶ່ງເປັນຫົນທາງທີ່ເຂົາເຈົ້ານັ້ນຈະໄດ້ຮັບຄວາມລອດພົ້ນ, ເຂົາເຈົ້າຈະໄດ້ເຂົ້າໃນແຜ່ນດິນສະຫວັນ, ເຂົາເຈົ້າຈະບໍ່ໄດ້ເປັນຄົນບາບ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີກໍມີຫຼາຍໆຄົນທີ່ເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ຫຼັງຈາກນັ້ນ, ພວກເພິ່ນກໍພາຄົນໃນຄອບຄົວນັ້ນມາເຊື່ອໃນອົງພະເຢຊູເຈົ້າ ແລະ ໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ເລື່ອງໜຶ່ງກໍຄືວ່າ ເປັນເລື່ອງລາວຂອງເຈົ້າໜ້າທີ່ຄົນໜຶ່ງທີ່ເປັນນາຍຄຸກ, ແລ້ວກໍເມື່ອເພິ່ນຮູ້ວ່າອາຈານເປົາໂລ ແລ້ວກໍສີລາ ເປັນຄົນຂອງພະເຈົ້າ, ເປັນຜູ້ປະກາດຂ່າວປະເສີດເລື່ອງລາວຄວາມລອດພົ້ນມາເຖິງມະນຸດ, ເພິ່ນກໍມີການຕອບສະໜອງໂດຍການຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ເລື່ອງລາວນີ້ເກີດຂຶ້ນຢູ່ໃນພະທຳກິດຈະການບົດທີ 16 ຂໍ້ທີ 31 ໄດ້ບອກວ່າ, ແລະ ເພິ່ນຕອບວ່າ, ຈົ່ງເຊື່ອໃນອົງພະເຢຊູເຈົ້າ, ແລ້ວເຈົ້າກັບຄອບຄົວຂອງເຈົ້າກໍຈະໄດ້ພົ້ນ. ແມ່ນແລ້ວທ່ານຜູ້ຟັງ, ເຈົ້າໜ້າທີ່ ເຊິ່ງເປັນນາຍຄຸກນັ້ນ ເພິ່ນຢາກໄດ້ຮັບຄວາມລອດພົ້ນ ແລະ ເພິ່ນຈຶ່ງຖາມອາຈານໂປໂລ. ອາຈານໂປໂລຈຶ່ງບອກວ່າ ຈົ່ງເຊື່ອໃນອົງພະເຢຊູເຈົ້າ ແລ້ວເຈົ້າກັບຄອບຄົວກໍຈະໄດ້ຮັບຄວາມພົ້ນ. ໝາຍເຖິງນາຍຄຸກໄດ້ເຊື່ອໃນອົງພະເຢຊູເຈົ້າ ແລ້ວກໍໄດ້ໄປປະກາດໃຫ້ກັບຄົນໃນຄອບຄົວ, ທ່ານຜູ້ຟັງ, ເຊິ່ງໃນຂໍ້ທີ 34 ໄດ້ບອກວ່າ ແລ້ວເຈົ້າໜ້າທີ່ກໍໄດ້ພາໂປໂລກັບຊີລາຂຶ້ນໄປໃນເຮືອນຂອງຕົນ ແລ້ວໃຫ້ຄົນແຕ່ງອາຫານມາໃຫ້ພວກເພິ່ນກິນ. ລາວກັບຄອບຄົວຂອງລາວຈຶ່ງເຕັມໄປດ້ວຍຄວາມຊົມຊື່ນຍິນດີ ເພາະບັດນີ້ພວກເຂົາໄດ້ເຊື່ອໃນພະເຈົ້າແລ້ວ. ແມ່ນແລ້ວທ່ານຜູ້ຟັງ, ເຈົ້າໜ້າທີ່ຄົນນີ້ເຊິ່ງເປັນນາຍຄຸກ ໄດ້ຮູ້ຈັກຄວາມຈິງ ກໍຄືວ່າພະເຢຊູເຈົ້າຊົງເປັນພະເຈົ້າພະຜູ້ຊ່ອຍໃຫ້ລອດພົ້ນ ແລ້ວກໍເພິ່ນກໍພາຄົນໃນຄອບຄົວມາເຊື່ອໃນອົງພະເຢຊູເຈົ້າ. ທຸກຄົນກໍມີຄວາມປີຕິຍິນດີ ເພາະວ່າໄດ້ຮັບຄວາມລອດພົ້ນແລ້ວ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ຄົນໃນຄອບຄົວຈຶ່ງເປັນຄົນທີ່ມີຄວາມສຳຄັນ, ເປັນຄົນທີ່ມີຄຸນຄ່າໃນຊີວິດຂອງພວກເຮົາ. ພວກເຮົາບໍ່ຕ້ອງປ່ອຍໂອກາດໃຫ້ຈົນເສຍເວລາ ຫຼືວ່າຈົນສວາຍເກີນໄປ. ພວກເຮົາຕ້ອງໃຫ້ເຂົາເຈົ້າມາຮູ້ຈັກກັບຄວາມຈິງ ແລະ ໄດ້ເຂົ້າໃນແຜ່ນດິນສະຫວັນ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມາຮຽນຮູ້ນຳກັນວິທີການທີ່ພວກເຮົາຈະປະກາດໃຫ້ຄົນໃນຄອບຄົວຂອງພວກເຮົາໄດ້ມາເຖິງອົງພະເຢຊູເຈົ້າ, ໄດ້ຍິນຂ່າວປະເສີດແນວໃດ, ເຊິ່ງມີ 10 ຫົວຂໍ້ດ້ວຍກັນ, ທ່ານຜູ້ຟັງ, ເຊິ່ງເປັນບາດກ້າວຕ່າງໆ. ສິ່ງທຳອິດກໍຄືວ່າ ກ່ອນອື່ນໝົດ ພວກເຮົາຕ້ອງເອົາໃຈໃສ່ໃນການອະທິຖານເພື່ອຄົນໃນຄອບຄົວ, ທ່ານຜູ້ຟັງ. ພວກເຮົາຕ້ອງເອົາໃຈໃສ່ອະທິຖານເພື່ອຄົນໃນຄອບຄົວ ທີ່ພະເຈົ້າຈະຊົງເປີດຕາໃຈຂອງເຂົາເຈົ້າ, ທ່ານຜູ້ຟັງ, ບໍ່ໃຫ້ເຂົາເຈົ້າປິດໃຈ, ແຕ່ໃຫ້ເຂົາເຈົ້າຈະໄດ້ເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າເມື່ອໄດ້ຍິນຂ່າວປະເສີດ. ເຊິ່ງໃນພະຄຣິດທຳຄຳພີ ພະທຳ 1 ຕີໂມທຽວ ບົດທີ 2 ຂໍ້ທີ 1 ແລະກໍຂໍ້ທີ 4 ໃນບ່ອນນີ້ໄດ້ກ່າວໄວ້ວ່າ, ເຫດສະນັ້ນ ກ່ອນອື່ນສິ່ງໃດ ເຮົາຂໍຮ້ອງເຈົ້າທັງຫຼາຍ ໃຫ້ພາວະນາອະທິຖານ ໄຫວ້ວອນທູນຂໍ ແລະ ຂອບພະຄຸນພະເຈົ້າເພື່ອຄົນທັງປວງ. ພະອົງຊົງມີພະປະສົງໃຫ້ທຸກຄົນໄດ້ເຖິງຄວາມພົ້ນ ແລະ ໃຫ້ມາຮູ້ຈັກຄວາມຈິງ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ເນັ້ນໜັກໃຫ້ພວກເຮົາອະທິຖານເພື່ອຄົນທັງປວງ, ໂດຍສະເພາະຄົນໃນຄອບຄົວຂອງພວກເຮົາ, ເພາະວ່າຈຸດປະສົງເປົ້າໝາຍຂອງພະເຈົ້ານັ້ນ ຢາກໃຫ້ມະນຸດທຸກຄົນນັ້ນໄດ້ຮັບຄວາມລອດພົ້ນ ແລ້ວກໍມາຮູ້ຈັກຄວາມຈິງ, ນັ້ນກໍຄືຂ່າວປະເສີດ, ທ່ານຜູ້ຟັງ. ບາດກ້າວທີສອງ ພວກເຮົາຈະເຮັດແນວໃດ? ພວກເຮົາຈະປະກາດໃຫ້ກັບຄົນໃນຄອບຄົວຂອງພວກເຮົາ, ພວກເຮົາຈະປະກາດຂ່າວປະເສີດໃຫ້ກັບເຂົາເຈົ້າແນວໃດ? ກໍຄືວ່າ ການດຳເນີນຊີວິດຂອງເຮົາຕ້ອງມີພະຍານທີ່ດີ, ກໍຄືວ່າຕ້ອງເປັນແບບຢ່າງຊີວິດທີ່ດີ, ທ່ານຜູ້ຟັງ, ເພື່ອໃຫ້ຄົນໃນຄອບຄົວນັ້ນຈະໄດ້ເຫັນຊີວິດຂອງພວກເຮົາທີ່ເປັນພະຍານວ່າພວກເຮົາເຊື່ອໃນຂ່າວປະເສີດ, ຊີວິດຂອງພວກເຮົາດີແນວໃດ. ຫຼັງຈາກທີ່ພວກເຮົາໄດ້ຮັບເຊື່ອໃນອົງພະເຢຊູເຈົ້າແລ້ວ, ຊີວິດຂອງພວກເຮົາເປັນແນວໃດ, ທ່ານຜູ້ຟັງ? ສິ່ງນີ້ກໍເປັນສິ່ງທີ່ສຳຄັນ. ເພາະວ່າຫຍັງ, ທ່ານຜູ້ຟັງ? ດັ່ງທີ່ພວກເຮົາໄດ້ຍິນປະໂຫຍກທີ່ບອກວ່າ ການກະທຳນັ້ນຍ່ອມດັງກວ່າຄຳເວົ້າ, ທ່ານຜູ້ຟັງ. ຄຳເວົ້າພວກເຮົາເວົ້າໄປມີຄຸນຄ່າຢູ່, ແຕ່ວ່າການກະທຳທີ່ສຳແດງອອກມານັ້ນ ມັນຈະດັງກວ່າ, ກໍຄືວ່າຄົນອື່ນຈະສັງເກດເຫັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາທີ່ເປັນແບບຢ່າງນັ້ນ ເປັນເລື່ອງທີ່ສຳຄັນ. ຊີວິດຂອງພວກເຮົານັ້ນທີ່ເປັນແບບຢ່າງໃຫ້ຄົນອື່ນໄດ້ສັງເກດເຫັນ ຈຶ່ງເປັນການໃຫ້ສິ່ງທີ່ພວກເຮົາກ່າວໄປນັ້ນມີນ້ຳໜັກຂຶ້ນ, ທ່ານຜູ້ຟັງ. ເຊິ່ງໃນພະທຳມັດທາຍບົດທີ 5 ຂໍ້ທີ 15 16 ໃນບ່ອນນີ້ໄດ້ກ່າວໄວ້ວ່າ, ບໍ່ຮ່ອນມີຜູ້ໃດເມື່ອໄຕ້ໂຄມໄຟແລ້ວຈະເອົາເຂົ້າໄວ້ໃນກະບຸງ, ແຕ່ເຄີຍຕັ້ງໄວ້ເທິງທີ່ສູງ ເພື່ອໃຫ້ສ່ອງແຈ້ງໃສ່ທຸກໆຄົນທີ່ຢູ່ໃນເຮືອນນັ້ນ. ໃນທຳນອງດຽວກັນນັ້ນແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້ານັ້ນສ່ອງແຈ້ງຕໍ່ໜ້າຄົນທັງຫຼາຍ, ເພື່ອພວກເຂົາຈະໄດ້ເຫັນຄຸນງາມຄວາມດີທີ່ພວກເຈົ້າເຮັດ, ແລະ ພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຈົ້າທີ່ສະຖິດຢູ່ໃນສະຫວັນ. ແມ່ນແລ້ວທ່ານຜູ້ຟັງ, ທຸກໆຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ, ທຸກໆຄົນກໍເປັນຊີວິດທີ່ມີຄວາມສະຫວ່າງ, ທ່ານຜູ້ຟັງ, ເພາະວ່າພະເຢຊູເຈົ້າຊົງເປັນຄວາມສະຫວ່າງໃນຊີວິດ. ຊີວິດຂອງພວກເຮົາຕ້ອງເປັນແບບຢ່າງໃນການດຳເນີນຊີວິດ, ບໍ່ວ່າຈະເປັນການປະພຶດ, ທ່ານຜູ້ຟັງ, ຄວາມຄິດ, ຈິດໃຈ, ຄຳເວົ້າ, ທ່າທີຕ່າງໆ, ພວກເຮົາກໍຕ້ອງໄດ້ຮັບການປ່ຽນແປງ, ເປັນຄົນທີ່ດີ, ເປັນຄົນທີ່ໄດ້ຮັບການປ່ຽນແປງແທ້ໆ. ຊີວິດທີ່ເປັນແບບຢ່າງນັ້ນ ຄົນອື່ນກໍຈະສັງເກດເຫັນໄດ້, ໂດຍສະເພາະຄົນໃນຄອບຄົວຂອງພວກເຮົາ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາດຳເນີນຊີວິດໃຫ້ເປັນພະຍານທີ່ດີ, ໃຫ້ດຳເນີນຊີວິດທີ່ເປັນແບບຢ່າງ, ແລ້ວເຂົາເຈົ້າກໍຈະ ມີຄວາມສົນໃຈ ແລ້ວກໍຢາກເຊື່ອວາງໃຈໃນພະເຈົ້າທີ່ພວກເຮົາເຊື່ອເຊັ່ນດຽວກັນ. ຂໍ້ທີສາມ ທ່ານຜູ້ຟັງ, ພວກເຮົາຕ້ອງສ້າງຄວາມສຳພັນທີ່ດີ ແລ້ວກໍຮັກສາຄວາມສຳພັນທີ່ດີຕໍ່ຄົນໃນຄອບຄົວ, ທ່ານຜູ້ຟັງ. ຫາກພວກເຮົາບໍ່ມີຄວາມສຳພັນທີ່ດີ, ບໍ່ມີຄວາມໃກ້ຊິດຕິດແທດ, ພວກເຮົາກໍບໍ່ສາມາດເຮັດຫຍັງໄດ້ເລີຍ, ທ່ານຜູ້ຟັງ. ຄວາມສຳພັນທີ່ດີນັ້ນເປັນສິ່ງທີ່ສຳຄັນ. ພວກເຮົາຕ້ອງມີຄວາມຫ່ວງໃຍຄົນໃນຄອບຄົວ, ພວກເຮົາຕ້ອງເບິ່ງແຍງເອົາໃຈໃສ່, ພວກເຮົາຕ້ອງມີຄວາມສຳພັນທີ່ດີກັບເຂົາເຈົ້າ, ບໍ່ແມ່ນຜິດອົກຜິດໃຈກັນ. ຄຳເວົ້າຂອງພວກເຮົາກໍຕ້ອງເປັນຄຳເວົ້າທີ່ບໍ່ຕ້ອງໃຫ້ການຜິດຖຽງກັນເກີດຂຶ້ນ, ທ່ານຜູ້ຟັງ, ຫຼືວ່າໃຫ້ເຂົາເຈົ້າເຂົ້າໃຈຜິດ. ດັ່ງນັ້ນ, ຄວາມສຳພັນທີ່ດີນັ້ນກໍເປັນສິ່ງທີ່ສຳຄັນສຳລັບຄົນໃນຄອບຄົວຂອງພວກເຮົາ, ສຳລັບຍາດພີ່ນ້ອງຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດໃຫ້ກັບຄົນໃນຄອບຄົວຂອງພວກເຮົາໄດ້ແນວໃດ? ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວບາງສ່ວນ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງອີກຂໍ້ທີ 4 ເຖິງຂໍ້ທີ 10 ນຳກັນໃນຊ່ວງຕໍ່ໄປ. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ຄົນທີ່ຄອຍຈົ່ມເຮົາ ເວລາທີ່ເຮົານັ້ນເອົາແຕ່ໃຈ ເປັນຄົນດຽວກັນທີ່ຄອຍໃຫ້ຄວາມຫ່ວງໃຍ ໃນວັນທີ່ເຮົາອ່ອນແອ. ຄົນທີ່ຄອຍບອກເຮົາ ເວລາທີ່ເຮົາທຳຜິດພາດໄປ ເປັນຄົນດຽວກັນທີ່ຄອຍໃຫ້ກຳລັງໃຈ ໃນວັນທີ່ເຮົາໝົດແຮງ. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ຄວາມຮັກຂອງພໍ່ບໍ່ມີວັນໝົດສິ້ນ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ທີ່ເຮົາເອີ້ນພໍ່ແມ່. ອະທິຖານຂໍພະເຈົ້າຄຸ້ມຄອງ ອວຍພອນພໍ່ແມ່ນັ້ນສຸຂະພາບດີ ຢູ່ກັບລູກນີ້ໄປນານແສນນານ ກ່ອນວັນສຸດທ້າຍຂໍໄດ້ຕອບແທນພະຄຸນພໍ່ແມ່. ຈາກວັນນັ້ນຈົນມາເຖິງວັນນີ້ ລູກກໍຍັງບໍ່ມີສິ່ງໃດທີ່ຈະຕອບແທນພະຄຸນໝົດສິ້ນ ຈຶ່ງຂໍມອບເພງນີ້ ເປັນຖ້ອຍຄຳຈາກໃຈໃຫ້ພໍ່ແມ່. ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ ຄວາມຮັກຂອງພໍ່ບໍ່ມີວັນໝົດສິ້ນໄປ ຟ້າດິນໃດຈະປຽບເໝືອນ ຄວາມຮັກຂອງຄົນນີ້ ຄວາມຮັກຂອງແມ່ເປັນຮັກທີ່ຍິ່ງໃຫຍ່ ຮັກທີ່ບໍ່ມີເງື່ອນໄຂ ໝົດໃຈທຳເພື່ອລູກ. ແມ່ນແລ້ວ, ຄວາມຮັກຂອງຜູ້ເປັນພໍ່ເປັນແມ່ນັ້ນເປັນຄວາມຮັກທີ່ຍິ່ງໃຫຍ່ ເປັນຄວາມຮັກທີ່ບໍ່ມີເງື່ອນໄຂ. ເພາະວ່າພໍ່ແມ່ນັ້ນທຸ່ມເທເສຍສະຫຼະເພື່ອລູກເຕົ້າ, ເພື່ອໃຫ້ລູກເຕົ້ານັ້ນຢູ່ດີກິນດີ, ມີສຸຂະພາບທີ່ດີ, ມີຊີວິດທີ່ດີ. ດັ່ງນັ້ນ ຂອບພະຄຸນພະເຈົ້າທີ່ພວກເຮົາໄດ້ມີພໍ່ມີແມ່, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດ, ພວກເຮົາຈະເປັນພະຍານເລື່ອງລາວຂອງອົງພະເຢຊູເຈົ້າ ໃຫ້ກັບຄົນໃນຄອບຄົວຂອງພວກເຮົາໄດ້ແນວໃດ, ທ່ານຜູ້ຟັງ. ເຊິ່ງດັ່ງທີ່ພວກເຮົາໄດ້ຮູ້ແລ້ວວ່າ ຄົນໃນຄອບຄົວເປັນຄົນທີ່ມີຄຸນຄ່າ, ເປັນຄົນທີ່ມີຄວາມສຳຄັນໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ບໍ່ວ່າຈະເປັນພໍ່, ບໍ່ວ່າເປັນແມ່, ອ້າຍເອື້ອຍນ້ອງ, ລຸງປ້າອາວອາ, ຍາດພີ່ນ້ອງຂອງພວກເຮົາ ກໍເປັນຄົນໃນຄອບຄົວ, ທ່ານຜູ້ຟັງ. ພໍ່ຕູ້ແມ່ຕູ້ກໍເຊັ່ນດຽວກັນ. ດັ່ງນັ້ນ ໃຫ້ພວກເຮົາທີ່ຈະປະກາດໃຫ້ເພິ່ນໄດ້ຮູ້ຈັກຄວາມຈິງຂອງພະເຈົ້າ, ເພື່ອເພິ່ນຈະບໍ່ໄດ້ຕົກນະລົກບຶງໄຟ, ເພື່ອເພິ່ນຈະບໍ່ໄດ້ເປັນທາດຂອງຄວາມບາບ, ຂອງເວນກຳອີກຕໍ່ໄປ. ຂ່າວປະເສີດນັ້ນເປັນຫົນທາງດຽວທີ່ນຳພວກເຮົາໄປເຖິງຄວາມລອດພົ້ນ, ທ່ານຜູ້ຟັງ. ເຊິ່ງຊ່ວງທຳອິດພວກເຮົາໄດ້ຮັບຟັງນຳກັນແລ້ວ ກໍຄືວ່າພວກເຮົາຈະປະກາດແນວໃດ, ກໍຄືກ່ອນອື່ນໝົດພວກເຮົາຕ້ອງອະທິຖານ ແລ້ວກໍໃຫ້ພວກເພິ່ນນັ້ນເປີດໃຈຮັບເຊື່ອ. ແລ້ວກໍຢ່າງທີສອງ ພວກເຮົາກໍຕ້ອງດຳເນີນຊີວິດທີ່ເປັນແບບຢ່າງທີ່ດີ, ເຊິ່ງເປັນຄຳພະຍານຊີວິດຂອງພວກເຮົາທີ່ດີ. ແລ້ວກໍຂໍ້ທີສາມ ພວກເຮົາຕ້ອງມີຄວາມສຳພັນທີ່ດີກັບຄົນໃນຄອບຄົວຂອງພວກເຮົາ, ທ່ານຜູ້ຟັງ. ເບິ່ງແຍງເອົາໃຈໃສ່ພວກເພິ່ນ, ມີຄວາມສຳພັນທີ່ດີ, ທ່ານຜູ້ຟັງ. ຂໍ້ຕໍ່ໄປ, ຂໍ້ທີສີ່ ກໍຄືວ່າ ການທີ່ພວກເຮົາດຳເນີນຊີວິດນັ້ນ, ເມື່ອພວກເຮົາຢູ່ໃນຄອບຄົວ, ພວກເຮົາກໍຕ້ອງຍຶດໝັ້ນໃນຄວາມເຊື່ອຂອງພວກເຮົາ, ມີຄວາມເຊື່ອທີ່ໝັ້ນຄົງ, ບໍ່ຄອນແຄນ, ເປັນຄົນທີ່ໜັກແໜ້ນ, ທ່ານຜູ້ຟັງ. ເພື່ອໃຫ້ຄົນໃນຄອບຄົວໄດ້ເຫັນວ່າເປັນຫຍັງພວກເຮົາຕ້ອງຍຶດໝັ້ນໃນຄວາມເຊື່ອທີ່ພວກເຮົາເຊື່ອໃນອົງພະເຢຊູເຈົ້າຢ່າງເຂັ້ມແຂງ, ເປັນຫຍັງພວກເຮົາຕ້ອງເຮັດແນວນີ້? ເພື່ອໃຫ້ພວກເພິ່ນຮູ້ວ່າ ພວກເຮົາເຊື່ອໃນຄວາມຈິງ ແລ້ວກໍຄວາມເຊື່ອຂອງພວກເຮົານັ້ນ ບໍ່ແມ່ນເລື່ອງຂີ້ຕົວະ, ບໍ່ແມ່ນຕາມອາລົມ ຫຼືວ່າບໍ່ແມ່ນການຖືກຄົນອື່ນຕົວະ, ບໍ່ແມ່ນແນວນັ້ນ, ແຕ່ພວກເຮົາເຊື່ອໃນອົງພະເຢຊູເຈົ້າຢ່າງແທ້ຈິງ. ພວກເຮົາຕ້ອງມີຄວາມອົດທົນ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງຄອນແຄນໃນຄວາມເຊື່ອຂອງພວກເຮົາ, ແລ້ວພວກເພິ່ນກໍຈະເຫັນວ່າລູກຂອງພວກເຮົາຄົນນີ້ເຊື່ອຢ່າງແທ້ຈິງ, ແລ້ວກໍພວກເພິ່ນກໍຢາກຈະຄົ້ນຫາເຫດແລະຜົນ ແລ້ວກໍເລື່ອງລາວຂອງພະເຈົ້າທີ່ພວກເຮົາເຊື່ອ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາມີຄວາມເຊື່ອທີ່ເຂັ້ມແຂງ ແລ້ວກໍໝັ້ນຄົງ, ບໍ່ຕ້ອງຄອນແຄນ, ເຖິງແມ່ນວ່າຫຼາຍຄັ້ງຈະຖືກເພິ່ນຕຳໜິ, ເພິ່ນປ້ອຍດ່າ ຫຼືວ່າເພິ່ນຫ້າມ ຫຼືວ່າຂັດຂວາງຕ່າງໆ, ແຕ່ຢ່າໃຫ້ພວກເຮົາອິດເມື່ອຍອ່ອນແຮງ, ທ່ານຜູ້ຟັງ. ບາງຄົນເມຍເຊື່ອອົງພະເຢຊູເຈົ້າ, ແຕ່ຜົວຍັງບໍ່ເຊື່ອ ຫຼືວ່າພໍ່ປູ່ແມ່ຍ່າຍັງບໍ່ເຊື່ອ. ດັ່ງນັ້ນ ຜູ້ເປັນເມຍກໍຕ້ອງມີຄວາມເຊື່ອທີ່ໜັກແໜ້ນ ແລ້ວກໍມີຊີວິດທີ່ສຸພາບອ່ອນໂຍນ, ເປັນຊີວິດທີ່ມີຄວາມດຸໝັ່ນຂະຫຍັນພຽນ, ແລ້ວກໍເປັນຊີວິດທີ່ມີຄວາມສັດຊື່, ມີຄວາມດຸໝັ່ນ, ເປັນຄົນທີ່ເຮັດວຽກເຮັດງານ, ບໍ່ແມ່ນຂີ້ຄ້ານ, ເປັນຄົນທີ່ມີນ້ຳໃຈ, ຮັກຄົນອື່ນ, ຫ່ວງໃຍຄົນອື່ນໆ. ນັ້ນກໍຄືຊີວິດທີ່ສຳແດງອອກເລື່ອງຄວາມເຊື່ອ ແລ້ວກໍມີຊີວິດທີ່ເປັນແບບຢ່າງ, ທ່ານຜູ້ຟັງ. ຂໍ້ທີຫ້າ ກໍຄືວ່າ ພວກເຮົາບໍ່ຕ້ອງໄປຕອບໂຕ້ ຫຼືວ່າໄປຜິດຖຽງກັນກັບຄົນໃນຄອບຄົວໃນເລື່ອງຄວາມເຊື່ອ, ທ່ານຜູ້ຟັງ. ພວກເຮົາບໍ່ຕ້ອງໃຊ້ຄຳເວົ້າທີ່ປ້ອຍດ່າ ຫຼືວ່າຄຳເວົ້າທີ່ຂູ່, ທ່ານຜູ້ຟັງ, ຫຼືວ່າຄຳເວົ້າທີ່ເຍາະເຍີ້ຍ. ໂອ້ ພວກເຈົ້າເຊື່ອບໍ່ແມ່ນພະເຈົ້າດອກ, ພວກເຈົ້າເຊື່ອບໍ່ແມ່ນຄວາມຈິງ, ບໍ່ແມ່ນພວກເຮົາເວົ້າແນວນີ້, ທ່ານຜູ້ຟັງ. ແຕ່ໃຫ້ພວກເຮົາໃຊ້ຄຳເວົ້າທີ່ສຸພາບອ່ອນຫວານ, ບໍ່ຕ້ອງໄປຜິດຖຽງກັນເລື່ອງຄວາມເຊື່ອ. ຫາກພວກເຮົາຜິດຖຽງກັບຜູ້ເປັນພໍ່ເປັນແມ່ ຫຼືວ່າຄົນໃນຄອບຄົວຂອງພວກເຮົາເລື່ອງຄວາມເຊື່ອ, ມັນກໍບໍ່ໄດ້ຊ່ອຍຫຍັງເລີຍ, ທ່ານຜູ້ຟັງ. ການຜິດຖຽງກັນນັ້ນ, ການໃຊ້ຄວາມຮຸນແຮງ, ການປ້ອຍດ່ານັ້ນ ບໍ່ໄດ້ຊ່ອຍຫຍັງເລີຍ. ດັ່ງນັ້ນ ໃຫ້ພວກເຮົາເປັນຄົນທີ່ໃຈເຢັນໆ ແລ້ວກໍຄ່ອຍໆເວົ້າດ້ວຍເຫດດ້ວຍຜົນ ແລ້ວກໍດ້ວຍຊີວິດທີ່ເປັນແບບຢ່າງ. ໃ ຫ້ພວກເພິ່ນໄດ້ຮູ້ວ່າພວກເຮົາມີຄວາມຮັກ, ມີຄວາມຈິງໃຈແທ້ໆ. ຢາກໃຫ້ພວກເພິ່ນມາເຖິງອົງພະເຢຊູເຈົ້າແທ້ໆ. ຢາກໃຫ້ພວກເພິ່ນນັ້ນມາເຖິງຊີວິດທີ່ໄດ້ເຂົ້າໃນແຜ່ນດິນສະຫວັນແທ້ໆ, ເຊິ່ງພະເຈົ້າໄດ້ຊົງສັນຍາໄວ້. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ທ່າທີຂອງພວກເຮົາ, ຄວາມຫ່ວງໃຍຂອງພວກເຮົາຕໍ່ດວງວິນຍານຂອງພວກເພິ່ນນັ້ນ ເປັນຄວາມຈິງໃຈ, ເປັນຄວາມຈິງຈັງ, ທ່ານຜູ້ຟັງ, ເປັນສິ່ງທີ່ດີ. ໃຫ້ພວກເຮົາບອກພວກເພິ່ນ ແລ້ວກໍໃຫ້ພວກເພິ່ນໄດ້ຮູ້ວ່າຄວາມເປັນຕາຢ້ານຂອງຄວາມບາບ, ຂອງເວນກຳ ແລ້ວກໍການຖືກຕັດສິນລົງໂທດຕົກນະລົກບຶງໄຟນັ້ນ ເປັນສິ່ງທີ່ເປັນຕາຢ້ານກົວ, ທ່ານຜູ້ຟັງ. ແລ້ວກໍໃຫ້ພວກເຮົາສະແດງຄວາມຫ່ວງໃຍຕໍ່ພວກເພິ່ນ ກ່ຽວກັບຄວາມຫ່ວງໃຍຂອງພວກເຮົາ, ຢາກໃຫ້ພວກເພິ່ນນັ້ນໄດ້ເປັນປະຊາກອນຂອງພະເຈົ້າແທ້ໆ. ຢາກໃຫ້ພວກເພິ່ນນັ້ນລອດພົ້ນຈາກການຖືກຕັດສິນລົງໂທດຕົກນະລົກບຶງໄຟແທ້ໆ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາໃຊ້ໂອກາດແຫ່ງຂ່າວປະເສີດ ເຊັ່ນ ເມື່ອຄອບຄົວຂອງພວກເຮົານັ້ນພົບກັບບັນຫາ, ຄວາມທຸກຍາກລຳບາກ ຫຼືວ່າເວລາຄອບຄົວມີບັນຫາ, ພວກເຮົາຕ້ອງໃຊ້ໂອກາດໃນການປະກາດຂ່າວປະເສີດໃຫ້ກັບພວກເພິ່ນ. ບາງຄົນພໍ່ຕູ້ແມ່ຕູ້ ຫຼືວ່າພໍ່ຫຼືແມ່ເຈັບໄຂ້ໄດ້ປ່ວຍ, ພວກເຮົາຕ້ອງເບິ່ງແຍງຫ່ວງໃຍພວກເພິ່ນ, ທ່ານຜູ້ຟັງ, ແລ້ວກໍປະກາດຂ່າວປະເສີດໃຫ້ກັບພວກເພິ່ນ. ການເຊື່ອວາງໃຈໃນອົງພະເຢຊູເຈົ້ານັ້ນບໍ່ແມ່ນເລື່ອງຍາກ, ບໍ່ແມ່ນເລື່ອງສະຫຼັບຊັບຊ້ອນ, ພຽງແຕ່ຍອມຮັບວ່າຕົນເອງເປັນຄົນບາບ ແລະ ເຊື່ອວ່າພະເຢຊູເຈົ້າຊົງເປັນພະເຈົ້າ, ພວກເພິ່ນກໍໄດ້ເຂົ້າໃນແຜ່ນດິນສະຫວັນ. ດັ່ງນັ້ນ ພວກເຮົາຕ້ອງໃຊ້ໂອກາດໃນການປະກາດຂ່າວປະເສີດ ເມື່ອຄອບຄົວຂອງພວກເຮົາມີຄວາມຈຳເປັນ ຫຼືວ່າມີຄວາມຕ້ອງການຄວາມຊ່ວຍເຫຼືອ, ທ່ານຜູ້ຟັງ. ສິ່ງຕໍ່ໄປກໍຄືວ່າໃຫ້ພວກເຮົາຮັກພວກເພິ່ນຢ່າງຈິງໃຈ, ດັ່ງທີ່ພວກເຮົາໄດ້ໂອ້ລົມໄປແລ້ວນັ້ນ ກໍຄືວ່າບໍ່ຕ້ອງປະຖິ້ມ, ບໍ່ຕ້ອງຫ່າງເຫີນຈາກພວກເພິ່ນ, ໃຫ້ພວກເພິ່ນຮູ້ສຶກວ່າພວກເຮົາຮັກພວກເພິ່ນຢ່າງແທ້ຈິງ, ທ່ານຜູ້ຟັງ. ແລ້ວພວກເພິ່ນກໍຈະຮູ້ວ່າພວກເຮົາເປັນລູກຄົນຮູ້ຜູ້ດີ ແລ້ວກໍຫ່ວງໃຍພວກເພິ່ນ ແລະ ພວກເຮົາກໍສາມາດປະກາດຂ່າວປະເສີດໃຫ້ກັບພວກເພິ່ນທີ່ຈະເຊື່ອວາງໃຈໃນອົງພະເຢຊູເຈົ້າໄດ້. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາປະກາດຂ່າວປະເສີດນັ້ນ, ພວກເຮົາຕ້ອງອະທິບາຍຄວາມຈິງແຫ່ງຂ່າວປະເສີດ, ຄຳສອນແຫ່ງຂ່າວປະເສີດຢ່າງຊັດເຈນ, ກໍຄືວ່າ ພະເຈົ້າອົງໜຶ່ງເຊິ່ງເປັນພະຜູ້ສ້າງໂລກນີ້ ເປັນຜູ້ສ້າງມະນຸດທຸກຄົນ, ແຕ່ວ່າມະນຸດທຸກຄົນນັ້ນລົ້ມລົງໃນຄວາມບາບ, ຈຶ່ງຖືກຕັດຂາດຈາກພະເຈົ້າ. ແຕ່ວ່າພະເຈົ້າໄດ້ຊົງຮັກມະນຸດທຸກຄົນ, ເພາະວ່າມະນຸດທຸກຄົນນັ້ນບໍ່ສາມາດຊ່ອຍຕົນເອງໃຫ້ລອດພົ້ນຈາກນະລົກບຶງໄຟໄດ້. ພະເຢຊູເຈົ້າຈຶ່ງມາເກີດເປັນມະນຸດ ແລ້ວກໍຍອມຕາຍແທນພວກເຮົາຢູ່ເທິງໄມ້ກາງແຂນ. ພະເຢຊູເຈົ້າຊົງເປັນຄືນຈາກຄວາມຕາຍໃນມື້ສາມຖ້ວນ. ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍເປັນລູກຂອງພະເຈົ້າ, ກໍໄດ້ເຂົ້າໃນແຜ່ນດິນສະຫວັນ. ຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າກໍໄດ້ຮັບການອະໄພຄວາມຜິດບາບ, ບໍ່ໄດ້ຕົກຢູ່ໃນເວນກຳອີກຕໍ່ໄປ. ນັ້ນກໍຄືຂ່າວປະເສີດ, ທ່ານຜູ້ຟັງ. ພະເຢຊູເຈົ້າຈະຊົງສະເດັດກັບມາຮັບພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ພວກເຮົາຕ້ອງກ່າວໃຫ້ກັບພວກເພິ່ນຟັງຢ່າງຊັດເຈນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າກ່ຽວກັບຂ່າວປະເສີດ. ແລ້ວກໍສິ່ງສຸດທ້າຍກໍຄືວ່າ ພວກເຮົາຕ້ອງຮຽນຮູ້, ຕ້ອງທຳຄວາມເຂົ້າໃຈກ່ຽວກັບອຸປະສັກຕ່າງໆທີ່ເກີດຂຶ້ນໃນຄອບຄົວ. ອຸປະສັກທີ່ຂັດຂວາງບໍ່ໃຫ້ພວກເພິ່ນມາເຊື່ອວາງໃຈໃນອົງພະເຢຊູເຈົ້າໃນຄອບຄົວຂອງພວກເຮົານັ້ນແມ່ນຫຍັງ, ທ່ານຜູ້ຟັງ? ມີອຸປະສັກຫຍັງ? ເພື່ອພວກເຮົານັ້ນຈະໄດ້ຮູ້ ແລ້ວກໍມີການຫາທາງອອກ, ຫາທາງແກ້ໄຂນຳກັນ, ທ່ານຜູ້ຟັງ. ບາງຄອບຄົວນັ້ນມີການສືບທອດໃນການຄາບໄຫວ້ບູຊາບັນພະບຸລຸດ, ກໍຄືວ່າປູ່ຍ່າຕາຍາຍທີ່ຕາຍໄປ. ບາງຄົນກໍມີຄວາມເຊື່ອກ່ຽວກັບເຄື່ອງລາງຂອງຂັງຕ່າງໆ, ບາງຄົນກໍມີຄວາມເຊື່ອໃນບຸນວາດສະໜາ, ການວຽນວ່າຍຕາຍເກີດຕ່າງໆ, ທ່ານຜູ້ຟັງ. ດັ່ງນັ້ນ, ສິ່ງໃດທີ່ເປັນອຸປະສັກຂັດຂວາງເລື່ອງຂ່າວປະເສີດ, ບໍ່ໃຫ້ພວກເພິ່ນມາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາກໍຕ້ອງສຶກສາຮຽນຮູ້ດີໆ, ເພື່ອພວກເຮົານັ້ນຈະຕອບພວກເພິ່ນຫາທາງອອກໄດ້ຢ່າງຖືກຕ້ອງ, ໃຫ້ພວກເພິ່ນມາເຖິງອົງພະເຢຊູເຈົ້າຢ່າງຖືກຕ້ອງ, ທ່ານຜູ້ຟັງ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນແລ້ວວ່າ ພວກເຮົາຈະປະກາດຂ່າວປະເສີດໃຫ້ກັບຄົນໃນຄອບຄົວຂອງພວກເຮົາໄດ້ແນວໃດ, ໃຫ້ພວກເຮົາທີ່ຈະອະທິຖານ, ໃຫ້ພວກເຮົາທີ່ຈະດຳເນີນຊີວິດທີ່ເປັນແບບຢ່າງ, ໃຫ້ພວກເຮົາທີ່ຈະປະກາດໃຫ້ກັບພວກເພິ່ນໄດ້ເຂົ້າໃຈວ່າພວກເຮົານັ້ນຮັກພວກເພິ່ນແທ້ໆ ແລ້ວກໍຢາກໃຫ້ພວກເພິ່ນມາເຖິງເຊິ່ງຄວາມຈິງ, ໄດ້ເຂົ້າໃນແຜ່ນດິນສະຫວັນ, ບໍ່ຢາກໃຫ້ພວກເພິ່ນຕົກນະລົກບຶງໄຟ, ທ່ານຜູ້ຟັງ. ຫາກທ່ານຜູ້ຟັງມີຄວາມຕັ້ງໃຈ, ມີຄວາມເອົາໃຈໃສ່ ແລ້ວກໍເພິ່ງພາພະເຈົ້າຢ່າງຈິງຈັງ, ຢ່າງແທ້ຈິງ, ພະເຈົ້າຈະຊົງເປີດໃຈໃຫ້ທຸກໆຄົນໃນຄອບຄົວ ມາຮັບເຊື່ອວາງໃຈໃນອົງພະເຢຊູເຈົ້າ ແລະ ໄດ້ເຂົ້າໃນແຜ່ນດິນສະຫວັນທຸກໆຄົນ, ທ່ານຜູ້ຟັງ. ໃນການດຳເນີນຊີວິດຢູ່ໃນໂລກນີ້ໃນທຸກໆມື້, ພະເຈົ້າກໍຈະຊົງປົກປັກຮັກສາ, ພະອົງຈະຊົງອວຍພອນໃນຄອບຄົວເປັນຄອບຄົວທີ່ມີຄວາມສັດຊື່, ມີສັນຕິສຸກ, ມີຄວາມຈິງໃຈຕໍ່ກັນແລະກັນ, ບໍ່ໄດ້ມີບັນຫາຜິດຖຽງກັນ, ບໍ່ໄດ້ມີບັນຫາເລື່ອງສໍ້ໂກງກັນ ຫຼືວ່າປ້ອຍດ່າກັນຈົນຕັດພີ່ຕັດນ້ອງ, ຕັດພໍ່ຕັດແມ່ ຫຼືວ່າຕັດຂາດຍາດຕິພີ່ນ້ອງ. ເພາະວ່າຫຍັງ? ເມື່ອທຸກຄົນເຊື່ອໃນອົງພະເຢຊູເຈົ້າ, ທຸກຄົນກໍໄດ້ຮັບຄວາມຮັກຈາກພະເຢຊູເຈົ້າ ແລະ ທຸກຄົນກໍເປັນຄົນໃໝ່ໃນອົງພະເຢຊູເຈົ້າ. ຄວາມຮັກກໍຈະນັບມື້ນັບແໜ້ນແຟ້ນຂຶ້ນໃນຊີວິດຂອງຄອບຄົວ, ທ່ານຜູ້ຟັງ. ດັ່ງນັ້ນ, ການໃຫ້ຄົນໃນຄອບຄົວມາເຊື່ອວາງໃຈໃນອົງພະເຢຊູເຈົ້າ ເມື່ອໄດ້ຍິນຂ່າວປະເສີດນັ້ນເປັນສິ່ງທີ່ສຳຄັນ, ໃຫ້ພວກເຮົາເອົາໃຈໃສ່ເລື່ອງນີ້ນຳກັນ, ທ່ານຜູ້ຟັງ. ຂ້າພະເຈົ້າຫວັງຢ່າງຍິ່ງວ່າເລື່ອງນີ້ຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງທຸກໆທ່ານ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.